ວັນທີ 4 ເມສາ 2025 ທີ່ຜ່ານມາ, ລັດຖະບານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ບັນດາຄູ່ຮ່ວມພັດທະນາເອີຣົບ ໄດ້ຈັດກອງປະຊຸມທົບທວນການຮ່ວມມືປະຈຳປີ 2024 ຂຶ້ນຢ່າງເປັນທາງການທີ່ນະຄອນຫຼວງວຽງຈັນ, ເຊິ່ງໃຫ້ກຽດເປັນປະທານຮ່ວມໂດຍທ່ານນາງ ພອນວັນ ອຸທະວົງ ຮອງລັດຖະມົນຕີກະຊວງແຜນການ ແລະ ການລົງທຶນ ແລະ ທ່ານ ມາກ ກາລາເຮີ ເອກອັກຄະລັດຖະທູດສະຫະພາບເອີຣົບປະຈຳລາວ. ເປັນກຽດເຂົ້າຮ່ວມມີບັນດາເອກອັກຄະລັດຖະທູດ, ຫົວໜ້າຝ່າຍການຮ່ວມມືຈາກຄູ່ຮ່ວມພັດທະນາທີມເອີຣົບປະຈຳລາວ. ກອງປະຊຸມທົບທວນຄືນໃນຄັ້ງນີ້, ຜູ້ເຂົ້າຮ່ວມໄດ້ຮັບຟັງເຖິງຜົນສຳເລັດໃນປີ 2024 ແລະ ປຶກສາຫາລືກ່ຽວກັບບຸລິມະສິດຂອງລັດຖະບານສຳລັບປີ 2025 ຕື່ມອີກ, ໂດຍເນັ້ນໃຫ້ເຫັນເຖິງຜົນສຳເລັດທີ່ສຳຄັນຂອງບັນດາໂຄງການທີ່ໄດ້ຮັບທຶນສະໜັບສະໜູນພາຍໃຕ້ຍຸດທະສາດຂອງທີມເອີຣົບ, ບັນດາຄູ່ຮ່ວມງານເອີຣົບ ແລະ ລັດຖະບານຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຕ່າງກໍສະແດງຄວາມປາດຖະໜາທີ່ຈະສືບຕໍ່ເສີມສ້າງຄວາມເຂັ້ມແຂງໃຫ້ແກ່ສາຍພົວພັນທາງດ້ານການຄ້າ, ເສດຖະກິດ ແລະ ການລົງທຶນ, ໂດຍສະເພາະໃນຂະແໜງເສດຖະກິດສີຂຽວ, ເນັ້ນໜັກໃສ່ການລົງທຶນທີ່ມີປະສິດທິພາບ ເພື່ອປະກອບສ່ວນເຂົ້າໃນການເຕີບໂຕແບບຍືນຍົງຮອບດ້ານ ແລະ ສ້າງວຽກເຮັດງານທຳໃຫ້ຫຼາຍຍິ່ງຂຶ້ນ, ໂດຍສະເພາະແມ່ນການແກ້ໄຂພື້ນຖານໂຄງລ່າງທາງດ້ານຄົມມະນາຄົມ, ການຮຽນໃນລະດັບອາຊີວະສຶກສາ, ດ້ານກະສິກຳ ແລະ ປ່າໄມ້ ແລະ ການທ່ອງທ່ຽວ ແລະ ການປັບປຸງການປົກຄອງ. ວິທີການຕ່າງໆເຫຼົ່ານີ້ແມ່ນເປັນການເສີມສ້າງຄວາມສາມາດໃນການແຂ່ງຂັນຂອງພາກເອກະຊົນໃຫ້ຫຼາຍຂຶ້ນ ໃນຕ່ອງໂສ້ງມູນຄ່າຂອງການຜະລິດຂອງຜະລິດຕະພັນຈາກກາເຟ, ຊາ ແລະ ປ່າໄມ້. ສິ່ງເຫຼົ່ານີ້ແມ່ນເປັນການສ້າງລາຍຮັບພາຍໃນປະເທດ, ເຊິ່ງສາມາດນຳໄປລົງທຶນໃຫ້ບັນດາຂະແໜງການທາງສັງຄົມໄດ້. ເພື່ອສະແດງໃຫ້ເຫັນເຖິງຄວາມມຸ່ງໝັ້ນອັນເຂັ້ມແຂງນີ້, ທີມເອີຣົບໄດ້ເພີ່ມງົບປະມານສະໜັບສະໜູນລາວໄລຍະແຕ່ປີ 2021 ຫາ 2025 ຈາກ 550 ລ້ານເອີໂຣ ມາເປັນ 672 ລ້ານເອີໂຣ. ມາຮອດເດືອນມີນາປີ 2025 ນີ້ ໄດ້ນຳໃຊ້ງົບປະມານຈຳນວນ 606 ລ້ານເອີໂຣ ຢ່າງມີປະສິດທິພາບເຂົ້າໃນການຈັດຕັ້ງປະຕິບັດໂຄງການ ແລະ ກິດຈະກຳໃໝ່ໆແລ້ວ.